ວັນນີ້ວັນທີ 21 ເດືອນ 12 2025 ເປັນວັນອາທິດ. ພະສົງສາມະເນນວັດລະຄັງທອງພາກັນຕີຝັງຂຸດຂຸມເຮັດຫໍພະເນາະ ຂະໜາດ 6 ຄູນ 3 ນະ ຂະໜາດ 6 ຄູນ 3 ເຮັດບ່ອນບູຊາເນາະ ດອກໄມ້ທູບທຽນໃນວັນສິນ ວັນສິນວັນພະເນາະ ກຳລັງເຮັດ. ນີ້ກຳລັງເຮັດເນາະ ກຳລັງຂຸດຂຸມຕີຝັງເດີເນາະ. ບັດຫຼັງຈາກແລ້ວເນາະ ຈັ່ງຊິຊວນຍາດໂຍມເນາະ ເປັນເຈົ້າພາບເຈົ້າສັດທາເຄື່ອງມຸງເນາະ ໄລ່ເບິ່ງເຄື່ອງມຸງມັນຊິຖືກຢູ່ຈັກແຜ່ນເນາະ ຖືກຈັກແຜ່ນ ແຜ່ນເທົ່າໃດ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະ. ມີພໍ່ເຖົ້າມາຊ່ວຍມື້ນີ້ ພໍ່ເຖົ້າກອງມີເພິ່ນມາຊ່ອຍ.